ຖ້າເຮົາຢາກມີສາຍສຳພັນທີ່ດີກັບໝູ່ເພື່ອນເນາະ ຫຼືວ່າຄົນອື່ນ, ເຮົາຄວນຊື້ລົດເນາະ, ເຮັດເຮືອນ ແລ້ວກະຊື້ເຮືອນເນາະ ໃນລາຄາທີ່ຖືກກວ່າຄົນອື່ນ ຫຼືວ່າລາຄາບໍ່ແພງຫຼາຍເນາະ. ການໃຊ້ສອຍເຊັ່ນກັນເນາະ, ເຄື່ອງໃຊ້ຂອງສອຍທຸກຢ່າງ ກໍບໍ່ຈຳເປັນຕ້ອງຊື້ຂອງແພງຂອງໂກ້ເນາະ. ຖ້າເຮົາບໍ່ໃຊ້ຈ່າຍຟຸມເຟືອຍເນາະ, ເຮົາຈະມີເງິນເກັບເນາະ ຫຼາຍກວ່າເຂົາເນາະ. ເພາະວ່າມີບາງຄັ້ງເນາະ ເຂົາເຈົ້າ ຄົນສ່ວນຫຼາຍເນາະ ຈະສ້າງພາບແຕ່ພາຍນອກເນາະ, ແຕ່ທີ່ຈິງແລ້ວເຂົາເຈົ້າອາດຈະມີຄວາມກົດດັນຫຼາຍກວ່າເຮົາເນາະ. ເວລາເຮົາໄປກິນເຂົ້າຢູ່ນອກ ເຮົາກໍສາມາດຈ່າຍເງິນໄດ້ຫຼາຍກວ່າເຂົາເນາະ ຫຼືວ່າສາມາດລ້ຽງເຂົາໄດ້ນະ ຈັ່ງຊັ້ນ. ເພາະວ່າຕົ້ນທຶນຊີວິດເນາະ ຫຼືວ່າໜີ້ສິນຂອງເຮົານ້ອຍກວ່າເຂົາ, ເຂົາມີຄວາມກົດດັນຫຼາຍກວ່າເຮົາ ຈັ່ງຊັ້ນເນາະ. ແລ້ວໂຕໜຶ່ງທີ່ສຳຄັນທີ່ສຸດກໍຄືວ່າ ມັນເປັນການທີ່ວ່າບໍ່ສ້າງຄວາມສ່ຽງໃຫ້ຕົວເອງເນາະ, ບໍ່ເຮັດໃຫ້ຄົນອື່ນຫັ້ນເນາະ ມີຂີ້ອິດສາລິດສະຫຍາຂຶ້ນມາເນາະ. ເພາະວ່າຢ່າລືມວ່າສິ່ງທີ່ສຳຄັນກວ່າໝູ່ແມ່ນຫຍັງ? ແມ່ນຊີວິດແມ່ນຕົວະ. ດັ່ງຄຳສອນໃຈເນາະ, ສະຕິເຕືອນໃຈ. ສິ່ງທີ່ແພງກວ່າໝູ່ແມ່ນຊີວິດເນາະ. ແຕ່ສິ່ງທີ່ແພງກວ່າຊີວິດແມ່ນຫຍັງ? ແມ່ນສຸຂະພາບເນາະ. ແລະ ສຸຂະພາບມີຫຍັງແດ່ເນາະ? ສຸຂະພາບມັນຈະມີສຸຂະພາບຮ່າງກາຍແມ່ນຕົວະ ແລ້ວກໍສຸຂະພາບຈິດເນາະ. ທ່ານເຄີຍເຫັນບໍ່ ໃນສັງຄົມເນາະ ບໍ່ວ່າແຕ່ອະດີດເຖິງປັດຈຸບັນແມ່ນຕົວະ ຄົນທີ່ເຂົາເຈົ້າມັກອວດລວຍເນາະ ອວດເງິນອວດຄຳເນາະ ຫຼືວ່າມັກຜິດຖຽງກັນເນາະ ອັນນັ້ນແມ່ນສຸຂະພາບຈິດເນາະ ສຸຂະພາບຈິດເນາະ.